ນີ້ ເອົາ ໂຕ ແມ່ ອ້າຍກໍຊິຕື່ມໃຫ້ແຫຼະເນາະ ອ້າຍກໍຊິຫຼຸດໃຫ້ ຄັນບໍ່ພໍ ບໍ່ພໍ ບໍ່ພໍຈັກພັນ ນັບກ່ອນ ໜຶ່ງໃບ ເອົາໜຶ່ງໃບ ໜຶ່ງໃບ ເອົານັບມາອີກ ສອງໃບ ໄສ ສອງໃບ ນັບມາອີກ ສາມໃບ ນັບມາອີກ ສີ່ໃບ ນັບມາອີກ ຫ້າໃບ ນັບມາອີກ ຫົກໃບ ໂອ້ ຫົກໃບເນາະ ມີພໍຈັກໃບບັດນີ້? ນີ້ ເຈັດ ແປດ ເກົ້າ 10 ຍັງສີ່ອັນ ນ້ອງເພິ່ນມັກບໍ່? ມັກກິນບໍ່? ມັກກິນບໍ່ ນ້ຳໝາກພ້າວນີ້? ຊິເອົາມາກິນເຮືອນບໍ່? ຊິເອົາມາກິນຢູ່ເຮືອນ. ນ້ອງບຸນເພັງເພິ່ນວ່າ ອັນ ເງິນມີພໍ ເພິ່ນວ່າ ເພິ່ນເຍາະອັນກິນນ້ຳໝາກພ້າວ. ແນ່ ເງິນກໍມີພໍ ອ້າວ ບາດນີ້ຊິເອົາເມືອສູ່ແມ່ກິນບໍ່ນີ້ຫະ? ຮະ ກິນຜູ້ດຽວນະ? ແລ້ວກັນບາດນີ້ ແນ່ ກິນຢູ່ຂະໜົມນີ້. ເອົານີ້ ອ້າຍຊິເຮີນີ້ ເອົາ ອ້າຍເຮີກ້ອນໜຶ່ງເດີ. ເອົານີ້ ອັນນີ້ອັນ 2000 ເດີ ບອກແມ່ເດີ. ແມ່ ຂ້ອຍຢາກໄດ້ກີຕາ ວັນນີ້ 2000 ວັນນີ້ເດີ. ເດ້ ເອື້ອຍດຳຊິເມືອລະ. ໃສ່ຖົງບໍ່? ໃສ່ຖົງຢາງບໍ່? ເບິ່ງ ຂອບໃຈ ຂອບໃຈບ່າວບາງ. ປ້າໂທ້ ສະບາຍດີພີ່ນ້ອງ ສະຫວັດດີພີ່ນ້ອງ ສະບາຍດີອາເພິ່ງ ສະບາຍດີນ້ອງດຳ ສະບາຍດີ. ປ້າ ນ້ອງດຳມາຊື້ເຄື່ອງຊ່ອຍເດີພີ່ນ້ອງ ມື້ນີ້ຢູ່ເຮືອນຜູ້ດຽວ. ສະພາບອາເພິ່ງ ອາເພິ່ງເອົາເພິ່ນເລີຍລອຍ. ອາເພິ່ງກໍເອົາເງິນມາເຕັມທີ່ເນາະ. ຕິໂທ ເອົາອີ່ຫຍັງເນາະ? ນ້ຳໝາກພ້າວ ນ້ຳຕູ້ເຢັນໄດ້ບໍ່? ເອົາບໍ່? ນີ້ໆໆ ຢາກກິນອີ່ຫຍັງເດ້ມື້ນີ້? ນ້ຳໝາກພ້າວ ໃສ່ເບິ່ງ ນີ້ໆໆ ມາເລີຍ ເອົານີ້ ເອົາ ໂຕ ແມ່ເອົາເງິນໃຫ້ເທົ່າໃດ? ນັບໃຫ້ເບິ່ງກ່ອນ. ພໍຢູ່ບໍ່? ຄັນບໍ່ພໍ ອ້າຍກໍຊິຕື່ມໃຫ້ແຫຼະເນາະ ອ້າຍກໍຊິຫຼຸດໃຫ້ ຄັນບໍ່ພໍ ບໍ່ພໍ ບໍ່ພໍຈັກພັນ ນັບກ່ອນ ໜຶ່ງໃບ ເອົາໜຶ່ງໃບ ໜຶ່ງໃບ ເອົານັບມາອີກ ສອງໃບ ໄສ ສອງໃບ ນັບມາອີກ ສາມໃບ ນັບມາອີກ ສີ່ໃບ ນັບມາອີກ ຫ້າໃບ ນັບມາອີກ ຫົກໃບ ໂອ້ ຫົກໃບເນາະ ມີພໍຈັກໃບບັດນີ້? ນີ້ ເຈັດ ແປດ ເກົ້າ 10 ຍັງສີ່ອັນ ນ້ອງເພິ່ນມັກບໍ່? ມັກກິນບໍ່? ມັກກິນບໍ່ ນ້ຳໝາກພ້າວນີ້? ຊິເອົາມາກິນເຮືອນບໍ່? ຊິເອົາມາກິນຢູ່ເຮືອນ. ນ້ອງບຸນເພັງເພິ່ນວ່າ ອັນ ເງິນມີພໍ ເພິ່ນວ່າ ເພິ່ນເຍາະອັນກິນນ້ຳໝາກພ້າວ. ແນ່ ເງິນກໍມີພໍ ອ້າວ ບາດນີ້ຊິເອົາເມືອສູ່ແມ່ກິນບໍ່ນີ້ຫະ? ຮະ ກິນຜູ້ດຽວນະ? ແລ້ວກັນບາດນີ້ ແນ່ ກິນຢູ່ຂະໜົມນີ້. ເອົານີ້ ອ້າຍຊິເຮີນີ້ ເອົາ ອ້າຍເຮີກ້ອນໜຶ່ງເດີ. ເອົານີ້ ອັນນີ້ອັນ 2000 ເດີ ບອກແມ່ເດີ. ແມ່ ຂ້ອຍຢາກໄດ້ກີຕາ ວັນນີ້ 2000 ວັນນີ້ເດີ. ເດ້ ເອື້ອຍດຳຊິເມືອລະ. ໃສ່ຖົງບໍ່? ໃສ່ຖົງຢາງບໍ່? ເບິ່ງແດ່ ເອົາໃສ່ຖົງຢາງໃຫ້. ເອົາໜຶ່ງເດີ ໃສ່ຖົງຢາງໃຫ້ເພິ່ນກ່ອນ. ເອົາ ຈັບ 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 ບອກແມ່ເດີ ໂຕນີ້ບ່າວເຮີຊິຊື້ເດີ. ເງິນມີພໍ ແຕ່ວ່າບ່າວຕື່ມເຮີ ເອົາ ໂອເຄ ໄວໆ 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 ແລ້ວເງິນໝົດເດ້ຊະ ເງິນໝົດແລ້ວ. ເອົາ ອ້າຍເຮີ ເອົາ ອ້າຍໃຫ້ອັນໜຶ່ງເດີ ມາລວກກິນ ເອົາ ເອົານີ້ ເອີຍ ຢ້ຽມ. ເມືອຂໍເງິນນຳແມ່ແລ້ວຈັ່ງມາຊື້ເອົາໂຕນີ້ເດີ. ອ້າຍກະມີກາເຮີຫຼາຍແລ້ວ ຢ້ານແມ່ປ້າລຸກຂຶ້ນ. ຮະ ມາລອງອັນນີ້. ເມືອແລ້ວຢ່າລືມໄດ້ບອກແມ່ເດ້ ເງິນມີພໍເດ້ນ້ອງດຳເດີ. ເອົານີ້ ເຮີອັນໜຶ່ງເດີ ເຮີຫຼາຍຢ້ານຫຼຸບ. ຂອບ ຖືແດງ ຂອບໃຈ ຂອບໃຈບ່າວບາງ. ໄປ ເຮີ້ຍ ເງິນມີພໍໃຫ້ຈະກິນຂະໜົມ. ເຮີ້ຍ ແລ້ວໂລດ ແມ່ລອຍກໍມີເອົາເງິນໃຫ້ຫຼາຍໆເນາະ ນ້ອງດຳເນາະ ເອົາເງິນໃຫ້ຫຼາຍໆແດ່. ບາຍບາຍ. ມື້ນີ້ຫັ້ນ ບ່າວບາງກໍບໍ່ໄດ້ໄປທາງໃດເດີ ພໍ່ແມ່ພີ່ນ້ອງເດີ. ບ່າວບາງຢູ່ຮ້ານເນາະ ເຝົ້າຮ້ານໃຫ້ແມ່ ກໍຄືງານດອງເນາະ ງານດອງລູກນ້າບ່າວ ເປັນຫຼານຂອງແມ່ບ່າວບາງນັ້ນແຫຼະເນາະ. ແຕ່ເພິ່ນກໍກິນດອງມື້ນີ້ນະ ເລີ່ມເຂົ້າມື້ວັນຄານເນາະ ກິນວັນພຸດ. ຄລິບນີ້ກໍຈະລົງຊ້າແດ່ເດີທຸກຄົນ ບາງທີກໍຈະລົງໄວແດ່ ເພາະວ່າສັນຍານມັນບໍ່ຄ່ອຍມີປານໃດຫັ້ນນະ ກໍບໍ່ຄ່ອຍໄດ້ໄປຖ່າຍນ້ອງລອຍ. ມື້ນີ້ກໍລູກເພິ່ນມານະ ມາຊື້ຂະໜົມ ແມ່ໃຫ້ເງິນຕັ້ງແຕ່ 6,000 ເນາະ ກະເອົາໃຫ້ເພິ່ນໄປຂະໜົມກ້ອນໜຶ່ງ ສອງກ້ອນເນາະ ແລ້ວກະຫຼຸດໃຫ້ເພິ່ນແດ່ເນາະ ພວກນ້ຳໝາກພ້າວ ເພິ່ນຢາກກິນນ້ຳໝາກພ້າວນະ ບ່າວບາງກໍເລີຍເອົານ້ຳໝາກພ້າວໃຫ້ ແລ້ວກະຂະໜົມແດ່ໃຫ້ເພິ່ນ. ເພິ່ນເຫັນອັນເຫຼນນັ້ນເດ້ທຸກຄົນເນາະ ຂະໜົມເຫຼນທີ່ມັນເປັນທອງຄຳ ຄືບ່າວບາງລົງໄປຫັ້ນແຫຼະ ເພິ່ນກະຢາກເນາະ ນາງບຸນເພັງເພິ່ນກະໃຫ້ອັນໜຶ່ງເນາະ ໃຫ້ຫຼາຍກະຢ້ານມັນຫຼຸບເນາະ ຈັກໜ້ອຍແມ່ຊິວ່າມີເຫັນກຳໄລ ອ້າວ ໄປເຊີແລ້ວນະ ມັນກະກຳໄລມິ້ນໆ ທຸກຄົນເນາະ. ເຄື່ອງຂອງທີ່ຊື້ມາຂາຍກະມັນບໍ່ໄດ້ຫຼາຍດອກ ຢູ່ໃນຮ້ານນີ້ ເຫັນບໍ່ ຫອຍຕ້ອງແຕ່ງຢູ່ນີ້ ກະໄດ້ຂາຍແຕ່ເປັນງານດອງເນາະ ຄືງານດອງມື້ແລງນີ້ແມ່ບ່າວບາງກະຈະເອົາໄປຂາຍ ເອົາໄປຂາຍນີ້ກະເອົາໄປໝົດເລີຍແຫຼະນີ້ ຖົງລະ 1,000 ກີບເນາະ 1,000 ກີບກະບໍ່ຮູ້ວ່າຖືກຈັກບາດແຫຼະ ບາດໜຶ່ງບໍ ຫຼຽນໜຶ່ງບໍ ສະຕາງໜຶ່ງບໍ ຊິປະມານນີ້ແຫຼະເນາະ 2,000 5,000 ເນາະ 5 ບາດ 10 ບາດ 20 ບາດ ປະມານນີ້ເນາະ ເປັນເງິນບາດກໍໄດ້ ມັນກະແຕກຕ່າງກັນໄປນະທຸກຄົນ. ຖາມວ່າໄດ້ຂາຍບໍ່ ມັນກະບໍ່ພໍໄດ້ຂາຍເນາະ ຢູ່ໃນຮ້ານກະ ແຕ່ກະບ່າວບາງກະເຝົ້າຮ້ານເນາະ ເຝົ້າຮ້ານຖ້າແມ່ເນາະ ແມ່ເພິ່ນກະໄປຊ່ອຍວຽກຢູ່ພຸ້ນແຫຼະເນາະ. ເພາະບ່າວບາງກະບໍ່ມີຄົນຢູ່ເຮືອນແດ່ທຸກຄົນເອີຍ ກໍເລີຍບໍ່ໄດ້ໄປສູ່ອອກໄປຖ່າຍຄລິບ. ຄັນເຫັນຕອນບ່າວບາງອອກໄປຖ່າຍຄລິບ ກໍຄືແມ່ບໍ່ໄດ້ໄປໃສແຫຼະຕອນນັ້ນເນາະ ແມ່ຢູ່ເຮືອນ ແລ້ວບ່າວບາງກໍອອກໄປຖ່າຍຄລິບຫັ້ນນະ. ບ່າວບາງກໍບໍ່ມີທາງຫາເງິນຫາຄຳດອກທຸກຄົນ. ຖາມວ່າຫາເງິນຫາຄຳແບບໃດຢູ່ປະເທດລາວເນາະ ບາງຄົນອາດຈະສົງໄສ FC ເນາະ ຫາເງິນຢູ່ປະເທດລາວກໍ ຖ້າຖາມບ່າວບາງນະ ບ່າວບາງບໍ່ໄດ້ຫາເງິນໂດຍທາງອື່ນເນາະ ກໍຄືມີແຕ່ລ້ຽງງົວລ້ຽງຄວາຍເນາະ ແລ້ວກະລ້ຽງງົວ ບໍ່ແມ່ນລ້ຽງຄວາຍ ລ້ຽງງົວ ແລ້ວກະຖ່າຍຄລິບເນາະ. ບ່າວບາງຕັ້ງໃຈວ່າຊິໄປຖ່າຍຄລິບເນາະ ຖ່າຍຄລິບຫາເງິນທາງຢູທູບ ເພື່ອຈະໃຫ້ FC ເບິ່ງໂຄສະນາໃຫ້ ເພື່ອຈະໄດ້ລາຍໄດ້ຈາກນັ້ນ. ແຕ່ມັນກະໄດ້ບໍ່ ກະຍັງເນາະ ຍັງບໍ່ທັນໄດ້ທຸກຄົນເນາະ ຍັງບໍ່ທັນຮອດ 100 ກະເລີຍວ່າ ນີ້ແຫຼະເລັ່ງດ່ວນ ອັນນີ້ກະປະໄປແລ້ວນີ້ ມື້ສອງມື້ແລ້ວເດ້ນີ້ ບໍ່ໄດ້ອອກໄປຖ່າຍຄລິບທາງໃດທຸກຄົນ ກໍເລີຍບ່າວບາງບໍ່ຢາກໃຫ້ມັນຂາດນະ ບ່າວບາງກໍເລີຍມາອັດຄລິບບອກທຸກຄົນເນາະ ກໍເລີຍບຸນເພັງເພິ່ນມາ ກໍເລີຍໄດ້ຖ່າຍຄລິບບຸນເພັງນະທຸກຄົນ ມັນກໍເລີຍບໍ່ມີລາຍໄດ້ເນາະ. ຄັນຊິຖາມວ່າຢູ່ປະເທດລາວມີລາຍໄດ້ອີ່ຫຍັງ ມັນກໍບໍ່ ມີແຕ່ວ່າຫາຢູ່ຫາກິນໄປເນາະ ມັນ ມີຢູ່ ແຕ່ວ່າຢູ່ທາງໃນເມືອງພຸ້ນທຸກຄົນ ຄ່າແຮງກະໂຄດຕ່ຳເລີຍເນາະ. ມັນບໍ່ມີຄົນຢູ່ເຮືອນແດ່ ບ່າວບາງກະໄດ້ ກະເລີຍບໍ່ໄດ້ໄປທາງໃດນະທຸກຄົນ ກະເລີຍບໍ່ໄດ້ໄປຫາທຳງານເນາະ. ບາງທີ FC ໜ້າຈະສົນໃຈເນາະວ່າ ບ່າວບາງນີ້ມີທຸລະກິດ ມີເຮັດອີ່ຫຍັງແດ່ນະ ກະເລີຍຢາກໃຫ້ FC ຮູ້ຈັກເນາະ. ບາງທີ FC ເອີຍ ຊ່ວຍເບິ່ງໂຄສະນາໃຫ້ບ່າວບາງແດ່ ເພື່ອເປັນກຳລັງໃຈໃຫ້ບ່າວບາງເນາະ ໄດ້ມີລາຍໄດ້ວ່າຊັ້ນຊະເນາະ. ຖ້າມີລາຍໄດ້ກໍຈະຊ່ວຍເຫຼືອສັງຄົມນີ້ແຫຼະ ແຈກຂະຕົ້ມຂະໜົມເດັກນ້ອຍຕາມກຳລັງຂອງບ່າວບາງນັ້ນແຫຼະພີ່ນ້ອງເອີຍ. ຄັນຊິໃຫ້ຫຼາຍມັນກະທຶນເຮົາມັນບໍ່ຫຼາຍເນາະ ກຳລັງຊັບເຮົາບໍ່ຫຼາຍ. ກໍຄືແມ່ຂາຍຂອງນີ້ໄດ້ບໍ່ ກໍຊິໄດ້ມື້ລະ 200 ສູງສຸດຄື 200 ທຸກຄົນ 200 ບາດ. ບາງມື້ກໍບໍ່ໄດ້ຈັກກີບກໍມີທຸກຄົນເນາະ. ອັນນີ້ໄດ້ຂາຍນີ້ ໄດ້ຂາຍຄືພວກນ້ຳມັນເນາະ ນ້ຳມັນເອົາມາຂາຍເປັນແກ້ວເປັນລິດ ລິດລະ 25 ພັນ ກໍຕົກຢູ່ 45 ບາດ ປະມານນີ້ເນາະ 45 ບາດ. ກໍຖາມວ່າແພງບໍ່ ມັນກະບໍ່ເຖິງກັບວ່າແພງເນາະ ຢູ່ເຂດນອກ ເພື່ອຈະມາແຕ່ໃນເມືອງພຸ້ນກະດົນ ກາຍບ້ານບ່າວບາງໄປນີ້ແຮ່ງເຕັກແພງເນາະ. ເຄື່ອງຂອງອັນບ່າວບາງມາຂາຍຖົງລະພັນ ບະລັອກຈອກແຈັກ ອັນນີ້ຫັ້ນ ກະເຂົາຂາຍຖົງລະ 2000 ໝົດທຸກຄົນເດ້ເນາະ. ຄັນເຂົາບໍ່ຂາຍສ່ຳນັ້ນກໍບໍ່ໄດ້ ເພາະວ່າເຂົາຕ້ອງແລ່ນເອົານ້ຳມັນພຸ້ນໄປຊື້ຢູ່ໃນເມືອງໄກ ມາຫາໄກເປັນ 20 ຫຼັກພຸ້ນນະ. ໂດຍເຫດຜົນທີ່ມັນຈຳເປັນເນາະ. ນີ້ແຫຼະ ບ່າວບາງກໍເລີຍມາເວົ້າສູ່ຟັງເດີພີ່ນ້ອງເດີ. ກະນ້ອງບຸນເພັງກໍໄດ້ລະບໍ່ ສາຍຊອຍເນາະ ມີຄົນຊື້ໃຫ້ລະບໍ່ ບາງທີ FC ສົນໃຈນະ ຫຍັງເນາະ. ນ້ອງບຸນເພັງຍັງບໍ່ທັນມີສາຍຊອຍເທື່ອເດີທຸກຄົນເດີ. ສາຍຊອຍແມ່ເພິ່ນກໍຢາກໄດ້ຕ່າງຫູເນາະ ກໍຍັງບໍ່ທັນໄດ້. ແລ້ວຖາມວ່າ ບ່າວບາງ ເປັນຫຍັງຄືໄປໃຫ້ເຂົາຂໍແບບນັ້ນ ຄືບໍ່ໃຫ້ເຂົາໄປຫາເຮັດວຽກເຮັດງານແດ່? ບ່າວບາງກໍບໍ່ຮູ້ຈັກບອກດອກເນາະ. ບ່າວບາງເປັນສື່ກາງກໍໄດ້ແຕ່ຖ່າຍຄລິບ ແລ້ວກະແນວໃດທີ່ມັນແບບໜັກເກີນໄປ ບ່າວບາງກໍບໍ່ກ້າບອກເນາະ ເພາະວ່າບອກໄປກໍຢ້ານໝູ່ຮ້າຍນະທຸກຄົນ. ອີກຢ່າງເຮົາກະຄົນບ້ານດຽວກັນແດ່ເນາະ ຄັນເວົ້າໄປແຮງໆແດ່ ເພິ່ນກະຢ້ານເພິ່ນຄຽດເພິ່ນຊັງເຮົາ ວ່າຊັ້ນຊະເນາະ. ນີ້ນະ ປະມານນີ້ ຄລິບນ້ອງບຸນເພັງເນາະ ມາຊື້ຂະໜົມ ແລ້ວກະບ່າວບາງເວົ້າສູ່ຟັງເລີຍ ເປັນຫຍັງຈຶ່ງຢູ່ບ້ານບໍ່ໄດ້ໄປທາງໃດເນາະ ບໍ່ໄດ້ອອກໄປຫາລາວເນາະ ບໍ່ໄດ້ອອກໄປຫາບຸນເພັງເດ້ທຸກຄົນ. ເອົາ ປະມານນີ້ແຫຼະ FC ທຸກຄົນເອີຍ. ກະບ່າວບາງກະຂອບພະຄຸນເບິດທຸກຄົນເດີ FC ທີ່ມາຮັບຊົມເບິ່ງຊ່ອງຢູທູບຂອງບ່າວບາງນະພີ່ນ້ອງ ເປັນກຳລັງໃຈໃຫ້ບ່າວບາງເນາະ. ບໍ່ວ່າຈະເປັນການຄອມເມັນເນາະ ສະແດງຄວາມຄິດເຫັນວ່າ ເປັນຈັ່ງຊັ້ນຈັ່ງຊີ້ນະ ກະຂອບພະຄຸນເບິດທຸກຄົນເນາະ ບໍ່ວ່າທີ່ຈະຢູ່ປະເທດໄທບໍ ຢູ່ຕ່າງປະເທດບໍ ຢູ່ປະເທດລາວບໍ ບ່າວບາງຂໍຂອບພະຄຸນ ຂໍຂອບໃຈເບິດທຸກຄົນ ເອື້ອຍອ້າຍປ້າລຸງ ຫຼືວ່ານ້ອງນຸ່ງເບິດທຸກຄົນທີ່ມາຮັບຊົມເບິ່ງເນາະ. ໄປແລ້ວທຸກຄົນ.